ເຫັນໄປໃນເບື້ອງຕົ້ນ ອັນນັ້ນກໍຄືຈະເປັນຈຸດໄຮໄລຂອງຄລິບນີ້ເລີຍເນາະທຸກຄົນເນາະ. ເຊິ່ງວ່າຄລິບນີ້ຕ້ອງບອກກ່ອນວ່າທີ່ເຫັນຢູ່ນີ້ກໍຄືເປັນສະໂນ ຫຼືວ່າເປັນຫິມະສຸດທ້າຍຂອງປີ 2025 ແລ້ວເນາະທຸກຄົນເນາະ. ເຊິ່ງຄລິບນີ້ຫັ້ນຖ່າຍໄວ້ຕັ້ງແຕ່ຊ່ວງ 2-3 ອາທິດຫຼັງ ກ່ອນທີ່ວ່າຫິມະສຸດທ້າຍ ທີ່ວ່າໝົດຮອບສຸດທ້າຍແລ້ວເນາະ ທີ່ວ່າລົງ. ເຊິ່ງຫາກໍມີເວລາໄດ້ມາຕັດຕໍ່ຄລິບໃຫ້ໄດ້ເບິ່ງທຸກຄົນ. ເຊິ່ງວ່າອັນນີ້ກໍຈະເປັນໂຊນຂອງໜ້າບ້ານເນາະ ກໍຈະມີຫິມະອີ່ຫຍັງທີ່ວ່າຍັງຄົງຄ້າງເຫຼືອຢູ່ເນາະ ແຕ່ວ່າບ່ອນທີ່ວ່າຈອດລົດແທ້ໆ ເຮົາກໍອະນາໄມເອົາອອກແລ້ວຈັ່ງຊີ້ເນາະ. ເຊິ່ງວ່າກໍຈະພາໄປແບບຍາວໆເລີຍເດີທຸກຄົນ ສຳລັບຄລິບນີ້ເນາະ ເພາະວ່າກໍຢ່າງທີ່ບອກໄປ ຢ່າງທີ່ເຫັນໃນຕົ້ນ ທີ່ວ່າເຫັນໃນໄຮໄລຂອງຕົ້ນຄລິບໄປ ອັນນັ້ນກໍຄືຈະພາຂີ່ລົດໄປແບບຍາວໆເລີຍທຸກຄົນ ໄປເບິ່ງຄວາມ ເອີ້ນວ່າໃດ ຄວາມງາມສຸດທ້າຍຂອງລະດູໜາວຂອງປີ 2025 ເນາະທຸກຄົນເນາະ. ທີ່ເຫັນຢູ່ນີ້ກໍຄືຫຼັງຈາກ after ຫຼັງຈາກຫິມະຮອບນີ້ໄປ ມື້ນີ້ໄປແລ້ວ ກໍຄືຈະບໍ່ມີແລ້ວເນາະ ກໍຄືຈະເຂົ້າສູ່ຊ່ວງ spring ອາກາດກໍຈະດີແລ້ວ ກໍຈະບໍ່ໄດ້ເຫັນຫິມະແລ້ວຈັ່ງຊີ້ເນາະ. ອັນນີ້ກໍຈະເປັນຄລິບສຸດທ້າຍເນາະຂອງປີ 2025 ຂອງຫິມະປີ 2025 ປີນີ້ເນາະທຸກຄົນເນາະ. ອັນນີ້ກໍຈະພາໄປແບບຍາວໆເລີຍເນາະ. ອັນນີ້ກໍຄືເປັນອອກຈາກບ້ານມາເນາະ ອັນນີ້ກໍຈະພາຂີ່ຮອບໆກ່ອນ ກ່ອນທີ່ວ່າຈະພາໄປເບິ່ງອີກຈຸດໜຶ່ງທີ່ເຮົາເຫັນຢູ່ໃນໄຮໄລເບື້ອງຕົ້ນເນາະ ຕົວນັ້ນ. ເຊິ່ງວ່າຈຸດທີ່ວ່າຕຸກອາໄສຢູ່ຈະເປັນທາງ east ເນາະ ທາງເບື້ອງຕາເວັນອອກພີ້ ແຕ່ວ່າມື້ທີ່ໄປຫັ້ນກໍຄືຈະພາໄປແບບຂີ່ລົດຍາວໆທົ່ວຮອບເມືອງເລີຍທຸກຄົນ ຈະພາໄປເບິ່ງທາງ west ທາງ ເຂົາຈະເອີ້ນວ່າທາງ west ນີ້ເປັນຫຍັງ ທາງຕາເວັນຕົກບໍ່ເນາະ ພາສາລາວເຮົາເນາະ ກໍຄືຈະເຫັນເປັນຂົວເປັນຫຍັງງາມໆ ຈະຢູ່ໃນໂຊນນັ້ນພຸ້ນ. ແຕ່ວ່າອັນນີ້ກໍຄືຄ່ອຍໆເບິ່ງໄປນຳກັນກ່ອນເນາະ. ອັນນີ້ກໍຄືຂັບລົດອອກຈາກບ້ານມາ ອອກຈາກອັນນີ້ມາກໍຄືຈະຄ່ອຍຂີ່ເຂົ້າໄປໃນຕົວເມືອງ ກ່ອນທີ່ວ່າເຮົາຈະຕ້ອງຜ່ານຕົວເມືອງ ຕ້ອງຜ່ານໄຮເວ ກ່ອນທີ່ວ່າຈະເຂົ້າໄປເຖິງຈຸດໄຮເວໃຫຍ່ທາງ west ທີ່ວ່າເຮົາເຫັນໃນຕົ້ນຄລິບເນາະທຸກຄົນເນາະ. ນີ້ກໍຄ່ອຍໆເບິ່ງໄປນຳກັນເນາະ. ທີ່ເຫັນຢູ່ຕົວຕຶກໃຫຍ່ໆສີເຫຼືອງຕົວນີ້ກໍຈະເປັນໂຮງຮຽນຂອງລູກຊາຍທີ່ວ່າເພິ່ນມາເຂົ້າຢູ່ເນາະ ເພາະວ່າເຊິ່ງຈາກບ້ານມາໂຮງຮຽນກໍບໍ່ໄກ 5-6 ນາທີ ຂີ່ລົດປະມານ 5-6 ນາທີ ປະມານນັ້ນແຫຼະ. ແຕ່ວ່າສ່ວນຫຼາຍເວລາທີ່ວ່າມາຈອດສົ່ງລູກກໍຄືຕ້ອງໄດ້ມາກ່ອນເວລາປະມານເຄິ່ງຊົ່ວໂມງ ຫຼື 40 ນາທີ ແຕ່ວ່າຕອນທີ່ມາຮັບມັນກໍຄືຕ້ອງມາລ່ວງໜ້າເກືອບຊົ່ວໂມງເລີຍເດ້ທຸກຄົນ ເພາະວ່າຄັນມາຊ້ານະກໍຄືຈະບໍ່ໄດ້ບ່ອນຈອດລົດເນາະ ຈະຫາບ່ອນຈອດລົດຍາກ ເພາະວ່ານັກຮຽນກໍຫຼາຍ ລົດຜູ້ປົກຄອງຈະຫຼາຍເລີຍໃນຊ່ວງທີ່ວ່າຕອນແລງມາຮັບເນາະ. ອັນນີ້ກໍຄືອອກຈາກຈຸດໂຮງຮຽນມານີ້ ເຮົາຈະເຂົ້າມາເສັ້ນທາງໃຫຍ່ເນາະທຸກຄົນ. ອັນນີ້ຈະເປັນ main road ເສັ້ນທາງໃຫຍ່ແລ້ວ ທີ່ວ່າເຮົາຈະຂີ່ເຂົ້າໄປໃນເມືອງອີກເນາະ ກ່ອນທີ່ວ່າຈະຜ່ານຈຸດໄຮເວໃນເມືອງ ແລ້ວກໍຈະເຂົ້າໄປຈຸດໄຮເວຂອງທາງ west ທີ່ວ່າເຮົາຈະເຫັນດັ່ງຕໍ່ໄປໃນຄລິບນີ້ແຫຼະເນາະທຸກຄົນເນາະ. ຄ່ອຍໆເບິ່ງໄປນຳກັນເນາະ. ເຊິ່ງວ່າອັນນີ້ກໍຄືຈະ ຢ່າງທີ່ບອກໄປ ຈະເປັນໜາວສຸດທ້າຍ ຫິມະສຸດທ້າຍຂອງປີ 2025 ແລ້ວເນາະ. ນີ້ກໍຄືຢາກເກັບພາບບັນຍາກາດມາໃຫ້ໄດ້ເບິ່ງທຸກຄົນ. ປີນີ້ຍັງຖືວ່າຫິມະນະຕົກຫຼາຍກວ່າທຸກປີເລີຍ. ປົກກະຕິແລ້ວປີໜຶ່ງບໍ່ເກີນສາມຄັ້ງປະມານນັ້ນ ຢ່າງປີກາຍປີກ່ອນໆເນາະ ແຕ່ວ່າປີນີ້ຫ້າຫົກຄັ້ງເລີຍ. ເຊິ່ງວ່າຄັ້ງນີ້ກໍເປັນຄັ້ງທີ່ວ່າຕົກຫຼາຍທີ່ສຸດເນາະ. ເຊິ່ງວ່າຫິມະຕົກມາເທື່ອໜຶ່ງຄັ້ງໜຶ່ງນີ້ກໍປະມານເປັນອາທິດພຸ້ນເດ້ທຸກຄົນ ເປັນອາທິດ ທິດປາຍ ສອງທິດກວ່າຈະວ່າຈະລະລາຍໝົດເນາະ. ແຕ່ວ່າຢ່າງທີ່ເຫັນໃນເສັ້ນທາງໃຫຍ່ ທາງຖະໜົນທາງຫຼວງແບບນີ້ກະຈະບໍ່ຄ່ອຍມີຫິມະ ເພາະວ່າເຂົາເຈົ້າຈະມີລົດທີ່ວ່າມາຄອຍເກັບກວາດ ຫຼືວ່າເອີ້ນວ່າແມ່ນຫຍັງ ມີລົດທີ່ວ່າມາກວາດອອກຕະຫຼອດເວລາເນາະ. ອັນໜຶ່ງກໍເພື່ອຄວາມປອດໄພ safety ບໍ່ຢາກໃຫ້ເກີດອຸບັດຕິເຫດໃນທ້ອງຖະໜົນເນາະ. ເຂົາເຈົ້າກໍຈະມີລົດຂອງ city ຂອງເມືອງທີ່ວ່າເຂົາເຈົ້າມາຄອຍ ເອີ້ນວ່າແນວໃດ ທຳຄວາມສະອາດໃຫ້ຖະໜົນກ້ຽງຢູ່ຕະຫຼອດເນາະ. ບໍ່ວ່າຈະເປັນຊ່ວງທີ່ວ່າຫິມະຕົກໜັກໆແຮງໆກໍຕາມ ເຂົາເຈົ້າກໍຈະມີລົດມາດຸດອອກຊີ້ເນາະ. ເຊິ່ງວ່າໂດຍສະເພາະໂດຍທາງໃຫຍ່ແບບນີ້ ມັນຈະມີລົດແລ່ນຢູ່ຕະຫຼອດເວລາ ເພາະສະນັ້ນກໍຄືຫິມະ ຫຼືວ່າສະໂນກໍຈະເປື່ອຍງ່າຍກວ່າເສັ້ນທາງຮ່ອມບ້ານ ຮ່ອມນ້ອຍ ຮ່ອມຫຍັງຕາມຕອກຕາມຊອຍຊີ້ ອັນນັ້ນຈະນານເປື່ອຍເປັນອາທິດສອງອາທິດເລີຍເດ້ທຸກຄົນ. ແຕ່ວ່າສຳລັບເສັ້ນທາງໃຫຍ່ກໍຢ່າງທີ່ເຫັນເລີຍ ກໍຄືຈະບໍ່ມີສະໂນຄ້າງເລີຍເນາະ ເພາະວ່າຈະມີລົດມາກວາດອອກ ແລ້ວກໍຈະມີລົດທ່ຽວຕະຫຼອດເວລາ ດ້ວຍທີ່ວ່າໄອຮ້ອນຂອງລົດມັນກໍຈະເຮັດໃຫ້ນ້ຳກ້ອນ ນ້ຳແຂງຫິມະຫັ້ນລະລາຍໄວເນາະທຸກຄົນເນາະ. ອັນນີ້ກໍຄືເບິ່ງພາບບັນຍາກາດລະຫວ່າງຂ້າງທາງໄປນຳເນາະທຸກຄົນເນາະ ກ່ອນທີ່ວ່າເຮົາຈະເຂົ້າໄປໃນຊ່ວງໃນຕົວເມືອງ ໃນໄຮເວແທ້ໆເນາະ. ຊິ່ງວ່າທາງເສັ້ນນີ້ຫັ້ນນະ ກໍຈະເປັນທາງທີ່ວ່າມາປະຈຳ ແທບວ່າອາທິດໜຶ່ງກໍສອງສາມລອບເລີຍທີ່ວ່າເຂົ້າມາທາງເສັ້ນນີ້ເນາະ ເພາະວ່າມັນກໍບໍ່ໄດ້ໄກຈາກເຮືອນ ຂີ່ລົດບໍ່ຮອດ 10 ນາທີດອກທຸກຄົນ ເພາະວ່າຈະມີຮ້ານຄ້າຮ້ານໃຫຍ່ໆ ທີ່ວ່າຢ່າງທຸກຄົນກໍເຫັນຕຸກມັກລົງຮ້ານຄ້າທີ່ວ່າໄປຊື້ເຄື່ອງຊື້ຫຍັງຂອງກິນທີ່ລົງ ກໍຄືຈະເຫັນຢູ່ປ້າຍແດງໆ ດ້ານໄກໆ ດ້ານຂວາມືພຸ້ນແຫຼະທຸກຄົນ. ພໍຜ່ານຈຸດໄຟແດງຕົວນີ້ໄປກໍຈະເປັນຮ້ານຕົວນັ້ນ ເປັນຮ້ານເໝືອນຮ້ານຂາຍຂອງສົ່ງ ເໝືອນແມັກໂຄ ເໝືອນຫຍັງໃຫຍ່ໆ ຢູ່ທາງເອເຊຍເຮົາເລີຍເນາະ. ນີ້ກໍຄືຈະມາຊື້ໄດ້ຢູ່ຮ້ານນີ້ເລີຍ ເຊິ່ງວ່າກໍເປັນຈຸດໜຶ່ງທີ່ວ່າມາດຸ ມາແທບທຸກອາທິດເລີຍ ເພາະວ່າມັນບໍ່ໄດ້ໄກຈາກບ້ານເນາະ ຂີ່ລົດບໍ່ຮອດ 10 ນາທີກໍຮອດແລ້ວຊີ້ຫັ້ນນະ. ອັນນີ້ກໍຄ່ອຍໆໄປເນາະ ເຊິ່ງວ່າຈະເຫັນເລີຍວ່າສອງຂ້າງທາງກໍຈະມີຮ້ານ ມີສະຕໍ ມີຫຍັງທີ່ວ່າເຂົາເຈົ້າຂາຍສິນຄ້າ ຂາຍຮ້ານນ້ອຍ ຂາຍເຄື່ອງດື່ມ ຂາຍຫຍັງທີ່ວ່າແຍກອອກຈາກໂຕຕະຫຼາດຮ້ານໃຫຍ່ອອກມາແລ້ວ ກໍຈະມີຢູ່ຄືກັນເນາະທຸກຄົນ ຢ່າງຂ້າງທາງທີ່ເຫັນຢູ່ນີ້ເນາະ. ຈາກທາງເສັ້ນນີ້ເຂົ້າໄປນີ້ນະທຸກຄົນ ກໍຄືມັນຈະເປັນຂຶ້ນ ຖ້າຂຶ້ນເສັ້ນເທິງກໍຄືຈະເປັນຂຶ້ນໄຮເວໄປແລ້ວເນາະ ແຕ່ວ່າອັນນີ້ເຮົາຈະມາທາງເສັ້ນລຸ່ມ ແລ້ວເຮົາຈະຂຶ້ນໄປອີກທາງໜຶ່ງ ເພາະວ່າທາງຕົວນີ້ທີ່ເຫັນຢູ່ນີ້ທາງຂວາມືນີ້ ຈະມີຮ້ານຂາຍລົດສອງສາມຮ້ານເນາະ ທີ່ວ່າເຂົາເຈົ້າຂາຍລົດ ຈະມີທັງລົດຢູສ ລົດມືສອງ ລົດໃໝ່ ລົດຫຍັງກໍຈະມີຂາຍຢູ່ຈຸດນີ້ຄືກັນເນາະ. ແລ້ວນີ້ກໍເຂົ້າໄປໃນຈຸດນີ້ກໍຄືຈະເປັນທີ່ວ່າຕະຫຼາດວໍມາດເນາະ ທີ່ວ່າມາປະຈຳ ເຊິ່ງວ່າສາມາດມາໄດ້ທຸກເສັ້ນທາງທຸກຄົນ. ເສັ້ນທາງຢູ່ອາເມລິກາກໍຄືສ່ວນຫຼາຍຈະສະດວກສະບາຍເນາະ ເພາະວ່າແຜ່ນດິນເຂົາເຈົ້າໃຫຍ່ກວ້າງ ແລະຈະເຫັນເລີຍວ່າ ບໍ່ວ່າຈະເປັນໂຕຕຶກ ໂຕເຮືອນຊານບ້ານຊ່ອງ ຫຼືວ່າຕຶກອາຄານທີ່ເປັນບິວດິງ ທຸກຢ່າງກໍຄືຈະຕັ້ງຢູ່ຫ່າງກັນເນາະ ຈະບໍ່ໄດ້ຢູ່ແບບຕິດໆຖີ່ໆ ແບບແຈມກັນຢູ່ຄືຕົວເມືອງບ້ານເຮົາໄດ໋ທຸກຄົນ ເພາະວ່າດ້ວຍທີ່ວ່າພື້ນທີ່ແຜ່ນດິນເຂົາເຈົ້າກວ້າງ ເພາະສະນັ້ນສ່ວນຫຼາຍຈະເປັນບ້ານເຮືອນຄົນ ຫຼືວ່າບິວດິງ ຕຶກຕ່າງໆ ຊີ້ກະຈະປຸກຢູ່ຄ່ອນຂ້າງວ່າຫ່າງກັນເນາະ ແຕ່ວ່າມັນກະຫ່າງ ມັນກະຄືແບບ ມັນກະສະດວກເດ້ທຸກຄົນ ບໍ່ໄດ້ແບບວ່າໄປຍາກອີ່ຫຍັງເນາະ ດ້ວຍຍານພາຫະນະທີ່ເຮົາເດີນທາງໄປ ມີລົດມີຫຍັງຊີ້ ມັນກະໄປຮອດໄປເຖິງທຸກທີ່ຊີ້ເນາະ. ອັນນີ້ກະຜ່ານຈາກຈຸດນີ້ໄປ ຢູ່ດ້ານຂວາມືທີ່ເຫັນທາງນີ້ກະຄືຈະມີຮ້ານຂາຍລົດຄືກັນເນາະ ແຕ່ວ່າຫຼັງຈາກຫຼັງຮ້ານຂາຍລົດໄປ ກະຈະມີວໍມາດ ມີຮ້ານຫຍັງຕ່າງໆ ທີ່ວ່າເປັນຮ້ານຄ້າທີ່ວ່າເຮົາຄົນມາຊື້ເຄື່ອງຈັບຈ່າຍ ຊື້ຂອງຢູ່ຂອງກິນຫຍັງປະຈຳເນາະ. ນີ້ກໍຄືຈະພາຂຶ້ນມາຈຸດໄຮເວແລ້ວເດີທຸກຄົນເດີ. ຫຼັງຈາກຈຸດນີ້ເຂົ້າໄປກໍຄືຈະໄປທາງທີ່ຢູ່ໂຕນີ້ຍັງເປັນທາງເວັສຢູ່ເນາະ ຍັງເປັນທາງຕາເວັນອອກຢູ່ ແຕ່ວ່າເຮົາຈະໄປເບື້ອງທາງຕາເວັນຕົກ ເຊິ່ງວ່າຂ້າມໄປໄກເລີຍເດີທຸກຄົນ. ຂີ່ລົດກໍຄ່ອນຂ້າງວ່າໃຊ້ເວລາ ໂອ້ ບໍ່ແມ່ນ 20 ປາຍ ຫຼື 30 ປາຍນາທີ ປະມານນັ້ນພຸ້ນເລີຍເດ້ ຈະໄປຮອດຈຸດທີ່ວ່າຈະເຫັນຂົວຫຍັງໃຫຍ່ໆ ສູງໆ ງາມໆ ທີ່ວ່າເຫັນຢູ່ທາງຕົ້ນໄຮໄລເນາະ. ນີ້ກໍຄ່ອຍໆເບິ່ງໄປນຳກັນທຸກຄົນ ເພາະວ່າຄລິບນີ້ກໍຄ່ອນຂ້າງວ່າຍາວເຕີບເນາະ. ຕັ້ງໃຈແບບຖ່າຍ ຢາກໃຫ້ຖ່າຍແບບຍາວໆເລີຍ ຢາກໃຫ້ທຸກຄົນໄດ້ເຫັນຫຼາຍໆຈຸດ ຫຼາຍໆມຸມໄປນຳກັນເນາະ. ບາງທີການຖ່າຍຄລິບນະ ໃຊ້ເວລາໜ້ອຍ ຄລິບສັ້ນອີ່ຫຍັງຫຼາຍໆ ຊີ້ກະ ມັນຈະໄດ້ມາບໍ່ໄດ້ຄົບທຸກຈຸດທຸກມຸມດອກທຸກຄົນ. ແຕ່ວ່າຖ້າວ່າເຮັດຄລິບຍາວໆແດ່ ກະຈະໄດ້ເຫັນຫຼາຍໆບ່ອນຫຼາຍໆທີ່ແດ່ ທີ່ວ່າຈະເອົາລວບລວມມາໃສ່ໃນຄລິບໃຫ້ເບິ່ງເນາະທຸກຄົນເນາະ. ອັນນີ້ກໍຄືຈະຂີ່ວົນແຖວຕະຫຼາດໃຫ້ເບິ່ງກ່ອນເນາະ ກ່ອນທີ່ວ່າເຮົາຈະອອກໄປເສັ້ນທາງໃຫຍ່ອີກເທື່ອໜຶ່ງເດີທຸກຄົນເດີ. ທີ່ເຫັນຢູ່ທາງໜ້າ ປ້າຍສີຟ້າ ຕົວໜັງສືສີຂາວໃຫຍ່ໆ ນີ້ກໍຈະເປັນຮ້ານທີ່ວ່າເຂົາເຈົ້າຂາຍວັດສະດຸອຸປະກອນກໍ່ສ້າງ ບໍ່ວ່າຈະເປັນເຄື່ອງເຮືອນ ເຄື່ອງກໍ່ສ້າງ ທຸກສິ່ງທຸກຢ່າງ ເຄື່ອງເຮັດສວນຫຍັງ. ຊ່ວງນີ້ກະ ທາງຫຼັງຈາກທີ່ວ່າວິດໜາວ ວິດຈາກຊ່ວງລະດູໜາວ ຫຼືວ່າຈາກຫິມະລອບນີ້ຫັ້ນນະທຸກຄົນ ກະອີກດຽວຈະມາຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ກໍຈະເຫັນເລີຍວ່າລອບນອກເຂົາເຈົ້າຈະມີຕົ້ນໄມ້ ມີດິນ ມີຫຍັງຫຼາຍໆຢ່າງທີ່ວ່າຂາຍສຳລັບການປູກພືດປູກຝັງຊ່ວງສະປຣິງ ຊ່ວງລະດູຮ້ອນຫຍັງຊີ້ນະ ເຂົາເຈົ້າກໍຈະເອົາອອກມາຂາຍໃນລອບນອກແບບນີ້ແຫຼະທຸກຄົນ. ແຕ່ວ່າຊ່ວງລະດູໜາວແບບຊີ້ກໍຄືຈະບໍ່ໄດ້ອອກມາເນາະ ເຂົາເຈົ້າກໍຈະເກັບຢູ່ໃນໂຮງເຮືອນໂຮງທາງໃນກ່ອນ. ແຕ່ວ່າຖືກຊ່ວງວິດໜາວຄັ້ງນີ້ໄປ ອາກາດດີຊີ້ ເຂົາເຈົ້າກໍຈະເອົາອອກມາຂາຍຢູ່ນອກ ເຊິ່ງວ່າດຽວຊ່ວງອາກາດດີໆ ຈະມາຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ ວ່າລອບນອກທີ່ເຂົາເຈົ້າຂາຍ ນອກຈາກຮ້ານວັດສະດຸ ເຄື່ອງວັດສະດຸອຸປະກອນກໍ່ສ້າງແລ້ວ ເຂົາເຈົ້າຂາຍຫຍັງອີກຢູ່ໃນຮ້ານນີ້ເນາະ. ເຊິ່ງວ່າເປັນຮ້ານທີ່ວ່າໃຫຍ່ເດ້ທຸກຄົນ ໃຫຍ່ ມີຄົບທຸກຢ່າງ ສາກກະເບືອ ຍັນເຮືອລົບ ຍັງວ່າ ແລ້ວກະຄືຄົບອີ່ຫຼີເດ້. ຜູ້ໃດທີ່ວ່າຈະເຮັດການກໍ່ສ້າງ ຊິປຸກບ້ານແປງເຮືອນ ຊິແປງນັ້ນແປງນີ້ ທຸກສິ່ງທຸກຢ່າງ ເຄື່ອງອຸປະກອນຊັບພລາຍນະ ກະຄືຢູ່ຄົບໃນຮ້ານນີ້ເລີຍເນາະ. ແຕ່ວ່າດຽວມີເວລາໂອກາດໜ້າຈະມາຖ່າຍໃຫ້ເບິ່ງເດີທຸກຄົນເດີ. ມື້ນີ້ຫັ້ນມາລອບໆນອກຊື່ໆເນາະ ມາຖ່າຍໃຫ້ເບິ່ງລອບນອກກ່ອນ ແລ້ວຄັ້ງໜ້າຈະມາຖ່າຍໃຫ້ເບິ່ງທາງໃນໃໝ່ເນາະທຸກຄົນເນາະ. ນີ້ກະຄືຈະອອກຈາກຈຸດນັ້ນ ດຽວເຮົາຈະ ໂຄ້ງໄປອີກທາງໜຶ່ງເນາະ ທີ່ວ່າເຫັນຢູ່ໄກໆພຸ້ນນະທຸກຄົນ. ກະຄ່ອນຂ້າງວ່າເວລາທີ່ໄປຖ່າຍນະ ອາດຈະມີແສງແດດແສງຫຍັງທີ່ວ່າມັນອິນເຟັກມາບໍ່ເນາະ ມັນຈະສະທ້ອນແສງມາ ມັນອາດຈະບໍ່ເຫັນແຈ້ງກໍມີເນາະທຸກຄົນເນາະ. ອັນນີ້ກໍຕ້ອງຂໍອະໄພ ດຽວຄ່ອຍໆເບິ່ງໄປນຳກັນເນາະ ເພາະວ່າການຖ່າຍຄລິບກໍອາດຈະມີບາງຊ່ວງບາງຕອນ ຫຼືວ່າບາງຈຸດທີ່ວ່າມັນກໍຍັງບໍ່ໄດ້ແຈ້ງ ບໍ່ໄດ້ຄົມຊັດ ຫຼືວ່າບໍ່ໄດ້ພາບຕາມມຸມທີ່ເຮົາຢາກໄດ້ດອກເນາະ. ອັນນີ້ກໍເອີ້ນວ່າໃດ ຍັງມືໃໝ່ ຄ່ອຍປັບ ຄ່ອຍປ່ຽນ ຄ່ອຍແກ້ໄປເນາະ. ຈຸດໃດທີ່ວ່າບົກຜ່ອງບໍ່ດີ ດຽວກໍຈະຄ່ອຍໆປັບໃນຄລິບວິດີໂອຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ກໍຄ່ອຍໆເບິ່ງໄປນຳກັນກ່ອນເນາະ. ອັນນີ້ກໍອອກຈາກຈຸດຕະຫຼາດທີ່ວ່າເຮົາໄປເລາະວົນຢູ່ຮ້ານທີ່ວ່າຂາຍຂອງເມື່ອກີ້ແລ້ວເດ້ທຸກຄົນ. ນີ້ກໍຄືຈະພາມາຂຶ້ນໄຮເວແລ້ວເນາະ ເຊິ່ງວ່າໄຮເວກໍທຸກຈຸດ ຢ່າງທີ່ທຸກຄົນຮູ້ ຢູ່ຕ່າງປະເທດເຂົາເຈົ້າຈະມີປ້າຍທີ່ວ່າລິມິດ ຫຼືວ່າກຳກັບຄວາມໄວເນາະ. ບາງຈຸດວ່າປ້າຍເຂົາເຈົ້າຈະບອກເລີຍ ເຫັນໃນໂຕທາງຂ້າງຂວາມືກໍໃຊ້ສະປີດເທົ່າໃດ 35 40 50 60 70 80 ອັນນີ້ເຂົາເຈົ້າຈະມີບອກເລີຍເນາະ. ເພາະວ່າຢ່າງຕົວຂຶ້ນໄຮເວຈັ່ງຊີ້ ຄ່ອນຂ້າງສະປີດກໍຄືໄວ 60 65 70 ເລີຍເດ້ທຸກຄົນ. ແຕ່ວ່າຖ້າວ່າອອກນອກເມືອງໄປແທ້ໆ ເສັ້ນທາງທີ່ວ່າໂລ່ງອອກຈາກຕົວເມືອງໄປ ກໍສະປີດກໍຄ່ອນຂ້າງວ່າສູງແດ່ ກໍຈະປະມານ 80 ຫຍັງປະມານນັ້ນພຸ້ນເນາະ. ແຕ່ວ່າຖ້າຂີ່ຢູ່ໃນເມືອງແທ້ ສະປີດກໍຈະປະມານນີ້ ເຂົາເຈົ້າຈະມີປ້າຍກຳກັບບອກທຸກເສັ້ນທາງເລີຍວ່າຈະໃຊ້ຄວາມໄວເທົ່າໃດເນາະທຸກຄົນເນາະ. ນີ້ກໍຄ່ອຍໆເບິ່ງໄປນຳກັນເນາະທຸກຄົນ. ອັນນີ້ຄືລົງມານີ້ກໍຈະເຂົ້າໄປວົນອີກຈຸດໜຶ່ງໄດ໋ນີ້ທຸກຄົນ. ຍັງບໍ່ຮອດຈຸດທີ່ວ່າເຮົາຈະໄປແທ້ໆ ຈຸດທີ່ເຮົາເຫັນຢູ່ໃນໄຮໄລເນາະ. ອັນນີ້ກໍຄືຈະພາຂີ່ວົນຢູ່ໃນລອບເມືອງ ຈຸດເຮືອນໃກ້ໆແຖວນີ້ກ່ອນເນາະທຸກຄົນ. ຈະອອກຈາກຈຸດທີ່ຕຸກຢູ່ມາກໍຈະມາຕະຫຼາດ ອອກຈາກຕະຫຼາດກໍຈະມາຄຸ້ມເຮືອນຄຸ້ມນີ້ ເຊິ່ງວ່າກໍຈະມີພີ່ນ້ອງທີ່ວ່າເພິ່ນອາໄສຢູ່ຄຸ້ມນີ້ຄືກັນເນາະ ເຊິ່ງຢູ່ໃກ້ໆກັນນີ້ແຫຼະ ຂີ່ລົດບໍ່ເກີນ 10 ປາຍນາທີປະມານນັ້ນທຸກຄົນ. ອອກມານີ້ ອັນນີ້ກໍຈະພາຂີ່ເບິ່ງກ່ອນໃນລອບບ້ານເຮືອນຄົນກ່ອນເນາະ ກ່ອນທີ່ວ່າຈະອອກໄປຈຸດທີ່ວ່າເຮົາຢາກພາໄປເບິ່ງແທ້ໆເນາະທຸກຄົນເນາະ. ຄັນວ່າບໍ່ອອກມາຖ່າຍກະຊິເສຍດາຍໄດ໋ນີ້ທຸກຄົນ. ຢ່າງທີ່ບອກໄປ ໜາວນີ້ກໍຄືມັນເປັນໜາວສຸດທ້າຍແລ້ວເນາະ ຫິມະສຸດທ້າຍຂອງປີແລ້ວຊີ້ ກໍເລີຍຢາກມາເກັບພາບໃຫ້ເບິ່ງເນາະ. ເຊິ່ງວ່າລັດທີ່ຕຸກຢູ່ນີ້ນະ ເຫັນຫິມະຕົກ ຫຼືວ່າສະໂນຕົກແບບນີ້ນະ ກໍຈະບໍ່ຫຼາຍເດ້ທຸກຄົນ. ເຊິ່ງວ່າລັດທີ່ວ່າຕຸກຢູ່ມັນເປັນພາກກາງຂອງອາເມລິກາເນາະ ເຊິ່ງວ່າຊ່ວງໜາວກໍໜາວຢູ່ ແຕ່ວ່າບໍ່ໜາວແຮງທໍ່ລັດອື່ນທີ່ວ່າເຂົາເຈົ້າແບບ ໂອ້ ມີຫິມະລົງທັງວັນທັງຄືນ ຢ່າງນິວຢອກບໍ ວິສຄອນຊິນ ທີ່ວ່າລັດເຂົາເຈົ້າຢູ່ທາງເໜືອທາງຫຍັງ ອັນນັ້ນຄືໜາວແຮງ ຫິມະຕົກນີ້ ໂອ້ ຕົກຫຼາຍທຸກຄົນ. ບາງຈຸດນີ້ເຖິງຂັ້ນວ່າໄຟດັບ ນ້ຳດັບ ອີ່ຫຍັງພຸ້ນໃດ໋ທຸກຄົນ. ແຕ່ວ່າລັດທີ່ວ່າຕຸກຢູ່ນີ້ກໍຄືບໍ່ຂະໜາດນັ້ນເນາະ ມີຫິມະຢູ່ ໜາວຢູ່ ແຕ່ກໍບໍ່ເຖິງຂັ້ນນັ້ນເນາະ. ແຕ່ວ່າເຖິງຊ່ວງລະດູຮ້ອນນະ ຫຼັງຈາກສະປຣິງໄປເດືອນ 4 ເດືອນ 5 ເດືອນ 6 ນີ້ຖືວ່າອາກາດໂອເຄ ແຕ່ວ່າເດືອນ 4 ເດືອນ 5 ຖືວ່າໂອເຄ ເດືອນ 6 ກໍໂອເຄຢູ່ ແຕ່ວ່າ 7 8 9 ນີ້ຄືຮ້ອນຫຼາຍເດ້ທຸກຄົນ ຮ້ອນຈົນແບບຂຶ້ນ 100 ກວ່າອົງສາຟາເຣນໄຮໄດ້. ຖ້າທຽບໃສ່ບ້ານເຮົາກໍຈະປະມານ ບ້ານເຮົານີ້ 40 ປາຍນີ້ເຖິງຂັ້ນວ່າແຮງແລ້ວເດ້ເນາະ ແຕ່ຢູ່ນີ້ ໂອ້ ມັນແຕະ 50 50 ປາຍພຸ້ນເດ້ ຖ້າທຽບວ່າຄວາມຮ້ອນບ້ານເຮົານະທຸກຄົນ. ເພາະສະນັ້ນກໍເຄີຍວ່າ ຍາມໜາວກໍໜາວແຮງ ຍາມຮ້ອນກໍຮ້ອນແຮງຢູ່ນີ້ເນາະ ເຊິ່ງວ່າກໍຫຼີກລ່ຽງບໍ່ໄດ້ເນາະ ໂດຍສະພາບອາກາດທຸກຄົນ. ແຕ່ວ່າຊ່ວງໜາວກໍໃກ້ຈະໝົດແລ້ວລະ ໝົດລອບນີ້ກໍຄືໝົດເລີຍ ດຽວເຂົ້າຊ່ວງສະປຣິງອາກາດດີ ແລ້ວກໍຈະເຂົ້າອາກາດຮ້ອນ ຈະເປັນໜາວອີກລອບໜຶ່ງກໍພຸ້ນ ຊ່ວງເດືອນ 10 ໃກ້ທ້າຍປີພຸ້ນແຫຼະທຸກຄົນເນາະ. ນີ້ເຮົາກໍເບິ່ງໄປນຳກັນເນາະ ສຳລັບໜາວນີ້ວ່າຊັ້ນ ໜາວສຸດທ້າຍແລ້ວທຸກຄົນເນາະ. ອັນນີ້ຄ່ອຍໆເບິ່ງໄປນຳກັນ ລອບໆກໍຈະເປັນບ້ານເຮືອນຄົນທັງໝົດເລີຍ ຢ່າງທີ່ເຫັນ ຖ້າເປັນເສັ້ນທາງທີ່ຢູ່ໃນຈຸດບ້ານເຮືອນຄົນແບບນີ້ນະທຸກຄົນ ຫິມະ ຫຼືວ່າສະໂນນີ້ຈະເປື່ອຍຍາກ ເປັນອາທິດສອງອາທິດເຖິງຈະລະລາຍ. ແຕ່ຖ້າວ່າເປັນເສັ້ນທາງໃຫຍ່ ເສັ້ນທາງຖະໜົນທາງໃຫຍ່ທາງຫຼວງແທ້ໆ ອັນນັ້ນກໍຈະເປື່ອຍໄວ ເພາະວ່າລົດແລ່ນຫຼາຍ ແລ້ວກໍຈະມີລົດທີ່ວ່າມາຄອຍກວດສະໂນ ຄອຍທຳຄວາມສະອາດ ເຄລຍທາງຢູ່ຕະຫຼອດເວລາຊີ້ເນາະ ກໍຈະຕ່າງເລີຍຈາກທາງຮ່ອມບ້ານຄົນເຮືອນຄົນແບບນີ້ເດ້ທຸກຄົນ. ນີ້ ອັນນີ້ຢ່າງທີ່ເຫັນເລີຍເນາະ ນີ້ເຮົາຄ່ອຍໆເບິ່ງໄປນຳກັນເດີທຸກຄົນເດີ ຄ່ອນຂ້າງວ່າຍາວ ຍາວເນາະ ແຕ່ກໍບໍ່ປານໃດດອກ ເພາະວ່າຢ່າງຄົນອື່ນທີ່ວ່າເຂົາເຈົ້າເຫັນ ເຂົາເຈົ້າເຮັດຄລິບນະ ເປັນ 40 50 ນາທີ 30 40 50 ເປັນຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງກໍມີໄດ໋. ທີ່ຈິງຕຸກກໍຢາກລອງເຮັດໃຫ້ໄດ້ແບບນັ້ນ ແຕ່ວ່າເຮົາກໍຍັງບໍ່ໄດ້ມີ ຄອນເທັນຫຍັງທີ່ວ່າຈະມາດຶງໃຈຄົນໃຫ້ເບິ່ງແບບ ໂອ້ ເພີນໄປຮອດເປັນຊົ່ວໂມງ 2-3 ຊົ່ວໂມງໄດ້ຊີ້ນະ. ແຕ່ວ່າກໍບໍ່ແນ່ເນາະ ໃນອະນາຄົດບາງທີຄິດອອກຄິດໄດ້ວ່າ ຢາກເຮັດ ເຮັດໃຫ້ໄດ້ແບບນັ້ນ ຖ້າວ່າເຮັດໄດ້ກໍດຽວຈະມາລົງໃຫ້ເບິ່ງເນາະທຸກຄົນເນາະ. ອັນນີ້ກໍຄືອອກມາເສັ້ນທາງໃຫຍ່ແລ້ວເນາະ ກໍຈະເຫັນເລີຍວ່າບໍ່ມີສະໂນເຫຼືອເລີຍເນາະ. ອັນນີ້ຄ່ອຍໆ ຄ່ອຍໄປນຳກັນເນາະທຸກຄົນເນາະ. ສຳລັບຄລິບນີ້ກໍຈະຍາວເລີຍ ຍາວອີ່ຫຼີ. ທີ່ເຫັນສະປີດໄວໆ ໄວໆ ຄວາມໄວຂຶ້ນແບບນີ້ນະທຸກຄົນ ບໍ່ແມ່ນຫຍັງໃດ ຈະເຂົ້າມາສູ່ຈຸດໄຮເວແລ້ວເນາະ. ເຊິ່ງວ່າໄຮເວເປັນທາງດ່ວນຈັ່ງຊີ້ ກໍຄືຕ້ອງສະປີດນັ້ນໄວເດ້ທຸກຄົນ. ຖ້າວ່າຂັບລົດບໍ່ເກັ່ງບໍ່ແຂງແທ້ກໍຂຶ້ນມາບໍ່ໄດ້ເດ້ ລົດຫຼາຍເນາະ. ແຕ່ວ່າມື້ທີ່ໄປນີ້ກໍຢາກໂລ່ງໆຢູ່ເນາະ ແຕ່ສ່ວນຫຼາຍຈະຫຼາຍຊ່ວງເຊົ້າ ຫຼືວ່າຊ່ວງວັນຢຸດ ວີກເກັນ ຫຼືວ່າຊ່ວງທີ່ວ່າຕອນແລງໆ ຄົນເລີກການ. ໂອ້ ອັນນີ້ແບບຖະໜົນຫົນທາງນີ້ກໍຈະບີຊີ ລົດຈະເຕັມເລີຍເນາະ. ເຊິ່ງວ່າຖ້າຂັບລົດບໍ່ປະສົບການ ບໍ່ເອັກສະພີຣຽນແທ້ໆ ກໍຂຶ້ນມາບໍ່ໄດ້. ເຊິ່ງວ່າຕົວເອງກໍຍັງບໍ່ເຄີຍຂຶ້ນມາດອກເນາະ ຈະມີແຕ່ຜູ້ເປັນສາມີທີ່ວ່າເພິ່ນພາມາຊີ້ເນາະ. ຕົວເອງກໍຍັງບໍ່ເຄີຍຂຶ້ນຈັກເທື່ອດອກ ເພາະວ່າກໍຍັງບໍ່ຜ່ານຈຸດນີ້ໄດ້ເທື່ອຊີ້ເນາະ. ນີ້ກໍຄ່ອຍໆຂີ່ເຂົ້າມາ ນີ້ກໍຈະເປັນ ຈະສັງເກດເລີຍວ່າຖ້າເປັນຈຸດໄຮເວ ທາງດ່ວນ ທາງນີ້ແບບນີ້ນະ ກໍຈະມີຂົວ ຈະມີຂົວເນາະ ສ່ວນຫຼາຍຈະເປັນທາງສອງຊັ້ນເນາະ. ເຊິ່ງວ່າເມືອງທີ່ຕຸກຢູ່ນີ້ກໍຖະໜົນກໍຈະມີແຕ່ສອງຊັ້ນ ຄືໄຮເວຈຸດຊັ້ນລຸ່ມຊັ້ນເທິງແບບນີ້. ແຕ່ຖ້າວ່າເຂົ້າໄປເມືອງໃຫຍ່ໆແທ້ໆ ລັດອື່ນຊີ້ກໍຈະມີຫຼາຍຊັ້ນກວ່ານີ້ເນາະ. ອັນນີ້ກໍປະມານນີ້ເນາະທຸກຄົນ. ພໍ່ບ້ານກໍເປັນໂຊເຟີຂັບພາຖ່າຍຄລິບ ກໍຍັງດີເດ້. ສ່ວນຫຼາຍຊ່ວງວັນຢຸດຂອງລາວຫັ້ນນະ ລາວກໍຈະພາໄປ ເຊິ່ງວ່າເຮົາຢາກໄປຖ່າຍອັນໃດ ຈຸດໃດແນວໃດຊີ້ ເພິ່ນກໍພາໄປຢູ່. ອັນນີ້ກໍດີໜຶ່ງເນາະ ເຊິ່ງວ່າຕົວເອງກໍຍັງບໍ່ສາມາດໄປໄດ້ຕົວເອງໄດ້ຊີ້. ເຊິ່ງຖ້າມື້ໃດພໍ່ບ້ານເພິ່ນມີເວລາ ເພິ່ນມີວັນຢຸດຊີ້ ເພິ່ນກໍພາໄປ ກໍຈະໄດ້ເກັບພາບດີໆຈັ່ງຊີ້ມາໃຫ້ທຸກຄົນໄດ້ເບິ່ງໄປນຳກັນເນາະທຸກຄົນ. ເຊິ່ງໄຮເວຈຸດນີ້ຈະເປັນຢູ່ທາງອີສເນາະ ທາງຈຸດທີ່ວ່າຕຸກຢູ່ເນາະ. ນີ້ກໍຈະຜ່ານສອງສາມຈຸດ ສາມສີ່ຈຸດເລີຍ ຈະມີຂົວມີຫຍັງເປັນສອງຊັ້ນແບບນີ້ ຢ່າງທີ່ເຫັນຢູ່ໃນນີ້ເນາະ. ເຊິ່ງວ່າຈາກຈຸດທີ່ວ່າຕຸກຢູ່ທາງອີສ ເຮົາຈະໄປທາງເວັສ ນີ້ກໍໃຊ້ເວລາໄດ໋ທຸກຄົນ ຂີ່ລົດຄ່ອນຂ້າງວ່າດົນ ຢາກວ່າ ໂອ້ ຢ່າງ 40 ຫຼື 40 ປາຍນາທີພຸ້ນໃດ໋ທຸກຄົນ ໄປກັບກໍເປັນຊົ່ວໂມງເລີຍນະ ຊົ່ວໂມງປາຍເລີຍປະມານນີ້ເນາະ. ແຕ່ວ່າເຮົາກໍໄປ ເພາະວ່າຢາກໄດ້ຄລິບມາໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເຊິ່ງວ່າຈະມີແຕ່ຄລິບເຮັດອາຫານຫຍັງຫຼາຍແທ້ ກໍຢ້ານໝູ່ເບື່ອ ກໍເລີຍຖ້າມີເວລາມີໂອກາດຊີ້ ກໍຢາກອອກໄປຖ່າຍທາງນອກມາໃຫ້ທຸກຄົນໄດ້ເບິ່ງນຳວ່າ ຈຸດຕົວເມືອງຕ່າງໆ ບ້ານເມືອງເຂົາເຈົ້າຢູ່ນີ້ຫັ້ນເປັນແນວໃດເນາະທຸກຄົນເນາະ. ເຊິ່ງວ່າເມືອງທີ່ຕຸກຢູ່ມັນກໍບໍ່ໄດ້ເປັນເມືອງທີ່ວ່າໃຫຍ່ເດ້ທຸກຄົນ ເປັນເມືອງ ເອີ້ນວ່າໃດ ມັນບໍ່ແມ່ນເມືອງທີ່ວ່າທ່ອງທ່ຽວ ເປັນຈຸດທີ່ວ່າຄົນຈະມາທ່ຽວ ມີຫຍັງມາຈຸດໃຫ້ຄົນມາທ່ຽວໄດ້ ແຕ່ວ່າມັນຈະເປັນເມືອງທີ່ວ່າເຂົາເຈົ້າເຮັດວຽກເຮັດການຫາເງິນຊະຫຼາຍກວ່າເນາະ ສຳລັບຈຸດນີ້. ຖາມວ່າຈະໄປຫຼິ້ນໄປທ່ຽວແທ້ໆ ກໍຕ້ອງໄດ້ໄປເມືອງອື່ນ ລັດອື່ນ ເມືອງອື່ນເລີຍທຸກຄົນ. ເຊິ່ງວ່າຂັບລົດກໍຫຼາຍຊົ່ວໂມງ ຖ້າວ່າຫຼາຍຊົ່ວໂມງ ບາງເມືອງບາງລັດກໍຄືຕ້ອງໄດ້ນັ່ງເຄື່ອງໄປເນາະ. ນີ້ກໍຈະເລີ່ມເຂົ້າມາໃນເມືອງ ຕົວເມືອງໃຫຍ່ໆແລ້ວເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ໃກ້ໆຕຶກບິວດິງສູງໆທີ່ເຫັນຕົວນັ້ນກໍຈະເປັນຈຸດຕົວເມືອງ ຫຼືວ່າເປັນໂອນທາວ ຕົວເມືອງໃຫຍ່ໆແທ້ໆຂອງລັດນີ້ ລັດທີ່ວ່າຕຸກຢູ່ເນາະ. ເຊິ່ງວ່າຄລິບກ່ອນໜ້ານີ້ກໍເຄີຍໄປຖ່າຍຄລິບໃຫ້ເບິ່ງແລ້ວ ແຕ່ວ່າມັນຈະເປັນກາງຄືນເນາະທຸກຄົນເນາະ. ແຕ່ຖ້າມີໂອກາດມີເວລາແທ້ໆ ດຽວຕຸກຈະຫາໂອກາດໄປຖ່າຍຄລິບຊ່ວງກາງເວັນໃຫ້ເບິ່ງ ຂີ່ລອບໆຕົວເມືອງໃຫ້ເບິ່ງເນາະ. ຢ່າງທີ່ເຫັນຢູ່ນີ້ກໍຄື ເປັນເມືອງໃຫຍ່ ຕົວຈຸດຕົວເມືອງເປັນຊິຕີ້ແທ້ໆຂອງເມືອງທີ່ວ່າຕຸກຢູ່ເນາະ. ນີ້ກໍຈະເຫັນບິວດິ້ງເປັນຕຶກເປັນຫຍັງໃຫຍ່ໆຢູ່ໃນນີ້ ເພາະວ່າຢ່າງທີ່ເຄີຍບອກໄປ ຢູ່ຕ່າງປະເທດຢູ່ນີ້ນະ ໃນເມືອງແທ້ໆຈະບໍ່ໄດ້ມີເຮືອນຄົນອາໄສຢູ່ເດ້ທຸກຄົນ. ສ່ວນຫຼາຍຈະເປັນຈຸດ ເປັນຕຶກອາຄານ ບິວດິ້ງ ເປັນ ເອີ້ນວ່າໃດ ເປັນບໍລິສັດ ເປັນທະນາຄານ ຫຼືເປັນອີ່ຫຍັງ ຮ້ານຄ້າອີ່ຫຍັງຊະສ່ວນໃຫຍ່. ແຕ່ວ່າສ່ວນເຮືອນຄົນແທ້ໆຈະຢູ່ລອບນອກໄປ ອອກຈາກຈຸດນີ້ໄປ ຄ້າຍໆເໝືອນວ່າເຂົາເຈົ້າແບ່ງເຂດຊັດເຈນເລີຍວ່າ ຈຸດເສດຖະກິດອັນນີ້ກໍຈະເປັນອັນນີ້ ແຕ່ວ່າຈຸດເຮືອນຄົນອາໄສຢູ່ແທ້ໆກໍຈະເປັນຈຸດນີ້ຊີ້. ແຕ່ວ່າສ່ວນຫຼາຍຖ້າມີແທ້ກໍຈະມີພວກອາພາດເມັນບໍ ອີ່ຫຍັງຊີ້ ອັນນີ້ຄືມີເນາະ ຈຸດອາພາດເມັນທີ່ວ່າເຂົາເຈົ້າເຮັດໃຫ້ຄົນເຊົ່າອີ່ຫຍັງກໍຈະມີຢູ່ໃນຕົວເມືອງນີ້ມີ ແຕ່ວ່າເປັນບ້ານເຮືອນເປັນຫຼັງແທ້ຈະບໍ່ມີເນາະທຸກຄົນ. ອັນນີ້ກໍຄືກາຍອອກຈາກຕົວເມືອງມາແລ້ວເນຍ ກໍຈະເຂົ້າມາສູ່ ຈະເລີ່ມອອກທາງເວສແລ້ວໄດ໋ນີ້ທຸກຄົນ ຈະໄປທາງຕາເວັນຕົກເນາະ ທາງເວສເນາະ. ທີ່ເຫັນຫັ້ນກໍຄືຈະເປັນຂົວເປັນຫຍັງ ເປັນຊັ້ນສອງຊັ້ນໃຫຍ່ໆຊີ້ເລີຍເນາະທຸກຄົນ. ເຊິ່ງວ່າເສັ້ນທາງເທິງທີ່ເຫັນສູງໆ ລົດຂີ່ຢູ່ຫັ້ນ ໂຕນີ້ຈະເປັນທາງທີ່ວ່າເຮົາຈະຂີ່ໄປສະໜາມບິນໄດ້ທຸກຄົນ ເພາະວ່າແຕ່ລະລັດຢູ່ນີ້ເຂົາເຈົ້າກໍຈະມີສະໜາມບິນປະຈຳລັດໃຜລັດລາວຢູ່ແລ້ວຊີ້ເນາະ. ນີ້ກໍຄືເທິງໆສູງໆໃຫຍ່ໆ ຂົວໃຫຍ່ນັ້ນກໍຈະໄປສະໜາມບິນເດີທຸກຄົນເດີ. ແຕ່ວ່າດຽວມີໂອກາດ ໂອກາດໜ້າດຽວຈະລອງໃຫ້ພໍ່ບ້ານເພິ່ນພາໄປຖ່າຍຄລິບທາງນັ້ນເບິ່ງເນາະ ເພາະວ່າຕຸກເອງກໍຍັງບໍ່ເຄີຍໄປເດີທຸກຄົນ. ສະໜາມບິນກໍຈື່ໄດ້ຕັ້ງແຕ່ຕອນທີ່ວ່າຕົວເອງມາອາເມລິກາໃໝ່ໆ ລົງຍົນມາແລ້ວເພິ່ນໄປຮັບມາແຫຼະທຸກຄົນ ຈົນລືມແລ້ວວ່າທາງໄປທາງໃດ ສະໜາມບິນເປັນແນວໃດເນາະ. ແຕ່ວ່າມີໂອກາດໜ້າຈະໃຫ້ພໍ່ບ້ານເພິ່ນພາໄປຖ່າຍມາໃຫ້ເບິ່ງເນາະທຸກຄົນເນາະ. ສຳລັບຄລິບນີ້ກໍເບິ່ງປະມານນີ້ໄປນຳກັນກ່ອນເນາະ. ຂົວຢູ່ນີ້ ໄຮເວເຂົາເຈົ້ານະທຸກຄົນ ໂອ້ ຈະແມ່ນໃຫຍ່ແບບແໜ້ນໜາເລີຍນະ ແບບ ໂອ້ ເຂົາເຈົ້າກໍຊິເຮັດໃຫ້ກຸ້ມເປັນຮ້ອຍໆປີພຸ້ນລະ ກວ່າຈະໄດ້ບູລະນະປົວແປງເທື່ອໜຶ່ງຫັ້ນນະທຸກຄົນ. ແບບໃຫຍ່ ແລ້ວກໍມາດຕະຖານອີ່ຫຼີເດ້ ເຂົາເຈົ້າເຮັດຢູ່ນີ້ເນາະ. ເຊິ່ງວ່າຄົງທົນ ຢ່າງທີ່ເຫັນນີ້ ສາມາດຮອງຮັບນ້ຳໜັກໄດ້ຫຼາຍ ເພາະວ່າລົດແລ່ນ ລົດຫຍັງ ລົດວິ່ງຢູ່ຕະຫຼອດເວລາຊີ້ ຖ້າວ່າບໍ່ມາດຕະຖານແທ້ຊີ້ ມັນກໍບໍ່ປອດໄພ. ແຕ່ວ່າອັນນີ້ເຂົາເຈົ້າເຮັດມາດີເລີຍນະທຸກຄົນ ແບບບໍ່ອີ່ຫຼີກໍບໍ່ຄ່ອຍເຫັນເຂົາເຈົ້າມາໄດ້ສ້ອມແຊມອີ່ຫຍັງກັນດອກ ດົນໆຈັ່ງເຫັນເທື່ອໜຶ່ງຊີ້ເນາະ. ອັນນີ້ກໍຈະເປັນຂາກັບແລ້ວເດີທຸກຄົນ ກໍຂີ່ມາວົນໃຫ້ເບິ່ງຊື່ໆດອກວ່າທາງເວສເປັນແນວໃດເນາະ. ຢາກເຫັນ ໃຫ້ເຫັນໄຮເວທາງນີ້ ເຂົາເຈົ້າເຮັດໃຫຍ່ເຮັດງາມອີ່ຫຼີເດ້ທຸກຄົນ ເພາະວ່າມັນເປັນເສັ້ນທາງທີ່ວ່າເຮົາຈະໄປສະໜາມບິນຫັ້ນແຫຼະເນາະ. ເຂົາເຈົ້າກໍເລີຍແບບ ມັນກໍຈະງາມແດ່ ທັງງາມທັງໃຫຍ່ຊີ້ ກໍຢາກໃຫ້ເຫັນ ກໍເລີຍວ່າມາຖ່າຍ ມາຂີ່ລົດວົນໃຫ້ເບິ່ງຊື່ໆໄດ໋ນີ້ທຸກຄົນ. ດຽວລອບໜ້າຈະພາຂຶ້ນໄຮເວຕົວສູງໆທີ່ເຫັນຢູ່ນີ້ແຫຼະ ດຽວຈະລອງໄປຖ່າຍທາງສະໜາມບິນໃຫ້ເບິ່ງເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນນະ ກໍຈະໃຫ້ເບິ່ງປະມານນີ້ໄປກ່ອນເນາະ. ນີ້ກໍຈະນັ່ງລົດກັບບ້ານລະໄດ໋ທຸກຄົນ ກັບບ້ານໄປນຳກັນເນາະ. ເຊິ່ງວ່າກໍຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ວ່າສະຫຼະເວລາເຂົ້າມາເບິ່ງ ມາຊັບພອດ ມາເບິ່ງຄລິບເບິ່ງຫຍັງໃຫ້ ກົດໄລ ກົດແຊ ກົດຊັບສະໄຄຣບໃຫ້ ອັນນີ້ກໍຕ້ອງຂອບໃຈຫຼາຍໆເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກໍຈະຝາກໄວ້ເທົ່ານີ້ກ່ອນເນາະ ແລ້ວຢ່າງທີ່ບອກໄປ ຖ້າມີເວລາມີໂອກາດ ດຽວເຮົາມາເຈີກັນໃໝ່ໃນຄລິບໜ້າ ຈະພາໄປເບິ່ງສະໜາມບິນໃຫ້ໄດ້ທຸກຄົນ. ອັນນີ້ຝາກໄວ້ເນາະ ຄລິບໜ້າດຽວຕຸກຈະເປັນການບ້ານໄວ້ໃຫ້ຕົວເອງນີ້ແຫຼະ ດຽວຄລິບໜ້າຕຸກຈະໄປຖ່າຍມາໃຫ້ໄດ້ເບິ່ງແນ່ນອນເນາະ. ສຳລັບຄລິບນີ້ຫັ້ນກໍຕ້ອງລາໄປພຽງເທົ່ານີ້ເນາະທຸກຄົນເນາະ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ ວ່າຈະມີຫຍັງອັນໃດແນວໃດໃໝ່ໆໃຫ້ເບິ່ງ ກໍຢ່າລືມເດີ ກົດຕິດຕາມ ກົດຊັບສະໄຄຣບໄວ້ ແລ້ວກໍກົດກະດິ່ງໃຫ້ແດ່ກໍດີເນາະທຸກຄົນເນາະ ເພື່ອວ່າທີ່ວ່າຈະບໍ່ພາດຄລິບໃໝ່ໆ ທີ່ວ່າເຮົາຈະໄດ້ອັບເດດຂຶ້ນມາໃຫ້ເບິ່ງໃນແຕ່ລະອາທິດເນາະ. ເຊິ່ງວ່າອາທິດໜຶ່ງກໍຈະມີຄລິບໃໝ່ໆມາໃຫ້ເບິ່ງຢູ່ສອງຄລິບຢູ່ແລ້ວຈັ່ງຊີ້ເນາະທຸກຄົນເນາະ. ກໍລາໄປກ່ອນເນາະທຸກຄົນ ສຳລັບຄລິບນີ້ຫັ້ນນະ ດຽວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.